ລ່າສຸດເຈົ້າໜ້າທີ່ແຂວງວຽງຈັນເຂົ້າຈັບກຸມເຈົ້າຂອງໂຮງງານນ້ຳດື່ມທີ່ເປັນເຫດເຮັດໃຫ້ຄົນດື່ມແລ້ວດັບທັງສອງລາຍຢູ່ທີ່ເມືອງເຟືອງ ເມືອງໝື່ນ. ສະບາຍດີ FC ແຟນຄລັບທຸກໆທ່ານ, ທີ່ຜ່ານມາທຸກຄົນກໍຄົງຈະໄດ້ເຫັນແລ້ວແຫຼະ ທົ່ວໂລກໂຊຊຽວ ມັນມີກະແສໂດ່ງດັງໃນຊ່ວງທີ່ມີຄົນເຈັດຄົນຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ແຕ່ວ່າມັນມີກະແສຂ່າວຮ້ອນໂຕໜຶ່ງກ່ອນໜ້ານັ້ນໜ້ອຍໜຶ່ງທ່ານຜູ້ຊົມ, ນັ້ນກໍຄືມີຄົນສອງຄົນດື່ມນ້ຳດື່ມບໍລິສັດແຫ່ງໜຶ່ງ ແລ້ວກໍດັບແບບປິດສະໜາເນາະ. ເຈົ້າໜ້າທີ່ຕຳຫຼວດ ແລະ ກົມສາທາລະນະສຸກ ພາກສ່ວນທີ່ກ່ຽວຂ້ອງຈຶ່ງລົງພື້ນທີ່ໄດ້ໄປສຳຫຼວດກວດກາ. ປາກົດວ່ານ້ຳຢູ່ໃນຕຸກນ້ຳດື່ມນັ້ນເນາະ ບໍ່ສະອາດ, ປົນເປື້ອນສານບາງສິ່ງບາງຢ່າງ. ຫຼາຍຄົນກໍຕັ້ງຄຳຖາມວ່າ ການທີ່ທຳຄວາມສະອາດຕຸກໄດ້ມາດຕະຖານສາກົນຫຼືບໍ່ ໂຮງງານນ້ຳດື່ມຢູ່ໃນປະເທດລາວຂອງພວກເຮົາ? ຄັນກໍລະນີວ່າເຂົາເຈົ້າລ້າງສະອາດ ທຳຕາມຂັ້ນຕອນ ຕາມມາດຕະຖານສາກົນ, ມີການເອົາເຂົ້າເຄື່ອງຈັກສີດພົ່ນນ້ຳໃສ່ລ້າງລອບໜຶ່ງ ລອບທີສອງ ເອົາໂຟມນ້ຳລ້າງເຂົ້າໄປລ້າງ ແລ້ວກໍມີແປງເຂົ້າໄປທຸກໆ ສູໆ. ຄັນກໍລະນີວ່າໄດ້ລ້າງຕາມມາດຕະຖານ, ເຖິງວ່າຕຸກຈະເອົາໄປໃສ່ອີ່ຫຍັງມາ, ມັນກໍຕ້ອງເຮັດໃຫ້ສານອັນຕະລາຍເຈືອປົນເຈືອຈາງໄປ. ແຕ່ອັນນີ້ອາດຈະລ້າງບໍ່ສະອາດພຽງພໍຫຼືບໍ່. ຕໍ່ເຫດການນີ້ ເຈົ້າໜ້າທີ່ບໍ່ໄດ້ນິ່ງນອນໃຈ ເຂົ້າໄປຈັບກຸມທັນທີທັນໃດ, ພ້ອມຈະສືບສວນຕໍ່ໄປອີກວ່າຜູ້ໃດມີສ່ວນກ່ຽວຂ້ອງ ແລ້ວມັນເກີດຂຶ້ນໄດ້ແນວໃດ. ໄປຊົມຄລິບນີ້ເລີຍ. ເດີລູກເດີ ລູກທັງສອງຄົນນີ້ນະ ແມ່ຮັກລູກເດີ. ມາແມ່ບອຍເອີຍ ມາອີໂທລະສັບລູກນະບອຍ. ເປີດເປັບຊີແລ້ວໄປໃຫ້ສຸດ. ເປັບຊີ ຊັມເມີນີ້ ສ້າບໍ່ມີຈົບ. ນີ້ປ້າໄປເອົາຜູ້ໃດອີກນະລູກເອີຍ. ໄອ້ເອີຍ ມາແມ່ໄທເອີຍ ມາເອີຍ ແມ່ກອດແລ້ວແມ່ໄທ. ຄິດຮອດລູກເດ້. ແຖງຂ່າວກ່ຽວກັບກໍລະນີປະຊາຊົນດື່ມນ້ຳດື່ມໂຮງງານນ້ຳດື່ມແສງສະອາດການົກພິລາບຄູ KLK ທີ່ຕັ້ງຢູ່ບ້ານນ້ຳແພດ ເມືອງໝື່ນ ແຂວງວຽງຈັນ ເຮັດໃຫ້ມີຄົນເສຍຊີວິດສອງຄົນເພດຊາຍ. ກ່ອນອື່ນ ຂໍສະແດງຄວາມເສົ້າເສຍໃຈມາຍັງຄອບຄົວ ພໍ່ແມ່ ແລະ ຍາດພີ່ນ້ອງຂອງຜູ້ເສຍຊີວິດຕໍ່ກັບການສູນເສຍໃນຄັ້ງນີ້. ເບື້ອງຕົ້ນ, ໃນວັນທີ 3 ມິຖຸນາ 2026 ກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ຮັບການລາຍງານຈາກກອງບັນຊາການປ້ອງກັນຄວາມສະຫງົບເມືອງເຟືອງວ່າ ມີປະຊາຊົນດື່ມນ້ຳດື່ມແລ້ວເສຍຊີວິດ. ເມື່ອໄດ້ຮັບຂ່າວ, ກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນກໍໄດ້ຮີບຮ້ອນແຕ່ງຕັ້ງວິຊາສະເພາະລົງປະສານພາກສ່ວນທີ່ກ່ຽວຂ້ອງ ເປັນຕົ້ນ ອົງການໄອຍະການປະຊາຊົນເຂດ 3, ພະແນກສາທາລະນະສຸກແຂວງ, ຕະຫຼອດຮອດອົງການປົກຄອງບ້ານໂນນຫີນແຮ່ ເມືອງເຟືອງ ແລະ ອົງການປົກຄອງບ້ານນ້ຳແພດ ເມືອງໝື່ນ ແຂວງວຽງຈັນ ພ້ອມກັນລົງກວດກາສະຖານທີ່ເກີດເຫດ ຈຶ່ງຮູ້ວ່າ ຜູ້ເສຍຊີວິດຊື່ ທ້າວ ບຸນໄທ ອາຍຸ 18 ປີ ແລະ ທ້າວ ເທບອຍ ອາຍຸ 10 ປີ ເປັນອາຊີບນັກຮຽນ ທັງສອງເປັນອ້າຍນ້ອງກັນ ເຊິ່ງເປັນລູກຂອງທ້າວ ໄມ ເພັດວິໄລ ແລະ ນາງ ແລ ເພັດວິໄລ ຢູ່ບ້ານໂນນຫີນແຮ່ ເມືອງເຟືອງ ແຂວງວຽງຈັນ. ຜ່ານການເກັບກຳຂໍ້ມູນພະຍານຫຼັກຖານ ເວລາປະມານ 7 ໂມງຂອງວັນທີ 3 ມິຖຸນາ 2026 ທ້າວ ບຸນໄທ ແລະ ທ້າວ ເທບອຍ ສອງອ້າຍນ້ອງ ຫຼັງຈາກກິນເຂົ້າເຊົ້າແລ້ວ ຈະໄປໂຮງຮຽນ. ທ້າວ ບຸນໄທ ຜູ້ເປັນອ້າຍກໍໄດ້ດື່ມນ້ຳຢູ່ ก๊ອກນ້ຳເຢັນໃນເຮືອນຂອງພວກກ່ຽວ ໄດ້ປະມານ 5 ນາທີ, ທ້າວ ບຸນໄທ ກໍເກີດອາການລົ້ມລົງພື້ນ ຢູ່ໃນທ່າທີຊ່ວຍຕົວເອງບໍ່ໄດ້. ເມື່ອທ້າວ ເທບອຍ ຜູ້ເປັນນ້ອງຊາຍເຫັນ ກໍບໍ່ສາມາດຊ່ວຍເຫຼືອອ້າຍໄດ້, ກໍໄດ້ໂທຫາພໍ່ແມ່ ແລ້ວກໍໄດ້ລົງໄປຈາກເຮືອນ ແລ່ນໄປຫາພີ່ນ້ອງທີ່ຢູ່ໃກ້ຄຽງ. ເມື່ອກັບມາຮອດເຮືອນ, ທ້າວ ເທບອຍ ກໍດ້ວຍຄວາມອິດເມື່ອຍ ກໍຈຶ່ງໄດ້ດື່ມນ້ຳເຢັນຢູ່ໃນ ก๊ອກນ້ຳເຢັນດັ່ງກ່າວ ແລ້ວກໍເກີດອາການລົ້ມລົງເນາະ ແລະ ຊ່ວຍເຫຼືອຕົວເອງບໍ່ໄດ້ ແລະ ກໍເສຍຊີວິດໃນເວລາຕໍ່ມາ. ປັດຈຸບັນທາງເຈົ້າໜ້າທີ່ກໍໄດ້ກັກຕົວເປົ້າໝາຍຄື ທ້າວ ວິລະສິນ ໂຄດຫຼໍ່ຄຳ ແລະ ທ້າວ ສັນຕິ ໂຄດຫຼໍ່ຄຳ ເຈົ້າຂອງໂຮງງານແສງສະອາດການົກພິລາບຄູ່ ທີ່ຕັ້ງຢູ່ບ້ານນ້ຳແພດ ເມືອງໝື່ນ ແຂວງວຽງຈັນ ມາດຳເນີນຄະດີຕາມກົດໝາຍ ແລະ ກຳລັງສຸມໃສ່ເປີດການສືບສວນສອບສວນ ຊອກຫາຂໍ້ມູນຫຼັກຖານການເສຍຊີວິດ ເພື່ອນຳໂຕຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ. ເຫັນບໍ່ທຸກຄົນ? ອັນທີ່ກ່ອນໜ້ານີ້ເຫັນເປັນຄລິບທີ່ທາງແພດໝໍຂອງພວກເຮົາວິທີເນາະ ວິທີວິເຄາະ ວິທີວິເຄາະວ່ານ້ຳດື່ມນີ້ມີສານປົນເປື້ອນບໍ່ ກໍຄືເອົາໝູໝາກາໄກ່ມາໃຫ້ກິນລອງເບິ່ງແລ້ວກໍດັບ. ອັນນີ້ວິທີທີ່ໄຮເທັກຫຼາຍ ເຊິ່ງຕ່າງປະເທດເຂົາເຈົ້າບໍ່ເຮັດແລ້ວ. ຕ່າງປະເທດເຂົາເອົານ້ຳນັ້ນໄປເຂົ້າຫ້ອງລັອກຫ້ອງແລັບ ແລ້ວກໍໄປວິເຄາະອອກມາ ເຮົາກໍຮູ້ໂລດວ່າສານນີ້ເປັນສານຫຍັງ ອັນຕະລາຍຕໍ່ຄົນ. ແຕ່ລາວເຮົາບໍ່ຈຳເປັນຕ້ອງມີຫ້ອງແລັບ ສຸດແສນສະຫຼາດ ຈັບນ້ຳກອກໃສ່ປາກໝູໝາກາໄກ່ ສັກດິ້ນແງກໆຢູ່ຕໍ່ໜ້າ. ໂອ້ຍເນາະທ່ານຜູ້ຊົມ, ແຕ່ວ່າອັນນີ້ກໍເປັນສ່ວນໜຶ່ງທີ່ເຮັດໃຫ້ຮັບການພິສູດວ່ານ້ຳນັ້ນເປັນພິດ ທ່ານຜູ້ຊົມ. ແຕ່ຫຼາຍຄົນຫຼາຍສັງຄົມກໍຕໍ່ຕ້ານເນາະ ເພາະວ່າອັນນັ້ນກໍຂໍໃຫ້ມັນຈົບໄປຊະ. ແຕ່ສິ່ງທີ່ໜ້າເສຍໃຈທີ່ສຸດນັ້ນກໍຄືຄອບຄົວຂອງຜູ້ທີ່ເສຍຫາຍ. ແມ່ກັບພໍ່ກອດກອບລູກ ຮູ້ລູກແລ້ວກໍຮ້ອງໄຫ້. ທີ່ສຳຄັນຄືງານທຳ ນັ້ນກໍງານມ້ຽນຄາບອາບສົບ ກໍສະພັດວ່າເງິນບໍ່ມີ. ຈົບງານແລ້ວມີຄົນມາຖາມເງິນຖາມຄຳ ຖາມເອົາເງິນຄ່າຈັດງານ ຊອກງານສົບ ຈຶ່ງເຮັດໃຫ້ແມ່ທຸກໃຈຫຼາຍ. ປັດຈຸບັນນີ້ນະ ເບິ່ງວິດີໂອ ພວກເຈົ້າກໍຊິຮູ້ແລ້ວ ລາວຮ້ອງລາວໄຫ້ຫາລູກຂອງລາວ. ບໍ່ແມ່ນແຕ່ຄລິບວິດີໂອດຽວ, ຕັ້ງແຕ່ລູກລາວເສຍມານີ້ ລາວຮ້ອງໄຫ້ບໍ່ຈັກກີ່ຄັ້ງກ່ອນນອນນະ ທ່ານຜູ້ຊົມ, ເໝືອນໃຈຈະຂາດຕາມລູກໄປນັ້ນເອງ. ໂອ້ໂຫຍ ເປັນເລື່ອງທີ່ສະເທືອນຂວັນສະເທືອນໃຈ, ບໍ່ແຕກຕ່າງຈາກເກີດເຫດອຸທົກກະໄພ ຫຼືວ່າເກີດເຫດຜູ້ປະສົບໄພຕິດຖ້ຳຢູ່ເມືອງລ່ອງແຈ້ງ, ບໍ່ແຕກຕ່າງຫຍັງຈາກຈຸດນັ້ນເລີຍ ທ່ານຜູ້ຊົມເອີຍເນາະ. ເອົ້າ ກະມາລາຍງານຄວາມຄືບໜ້າພຽງສ່ຳນີ້ກໍແລ້ວກັນ. ເຈົ້າໜ້າທີ່ຕຳຫຼວດຈັບແລ້ວເດີ ເຈົ້າຂອງໂຮງງານນ້ຳດື່ມ. ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ, ຈະຕິດຕາມຢ່າງໃກ້ຊິດ. ຄັນຖ້າຫາກວ່າມີການຂະຫຍາຍຜົນໄປເຖິງບຸກຄົນໃດຜູ້ໃດເປັນຜູ້ກ່ຽວຂ້ອງ, ຈະມານຳສະເໜີອີກຄັ້ງໜຶ່ງກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.